ບ້ານປາຫົງ. ໂອ້ ມາ ເຊີນບອງນະ. ກຣາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍເນາະ, ບໍ່ໄດ້ອອກກ້ອງມາຕັ້ງນານເນາະພີ່ນ້ອງເນາະ. ມື້ນີ້ມາພົບພໍ້ກັບບ່າວສົມໝາຍເນາະ, ພັກເລື່ອງຂະເໝນໄວ້ຈັກຄລິບໜຶ່ງເນາະພີ່ນ້ອງເນາະ. ມື້ນີ້ພາພີ່ນ້ອງມາກິນເຂົ້າກິນນ້ຳນຳກັນເນາະ ກັບບ່າວສົມໝາຍເນາະພີ່ນ້ອງ. ນີ້ແຫຼະ ແຮງງານລາວທີ່ມາອາໄສຢູ່ໃນປະເທດໄທເນາະ ທີ່ວ່າຂະເໝນຊອບມັກເວົ້າເນາະວ່າ ຄົນລາວເລຍແຂ້ງເລຍຂາຄົນໄທ, ບາງທີກະຄົນລາວຄືກັນເນາະພີ່ນ້ອງເນາະ. ກໍຄືບ່າວອີຫຍັງ ທີ່ວ່າດັງໆຢູ່ຕອນນີ້ນະ ບອກວ່າ ບ່າວຂຽວເນາະ. ກໍຝາກໄປເຖິງບ່າວຂຽວນຳເນາະ, ຄລິບນີ້ເນາະ ກໍບໍ່ໄດ້ວ່າຢາກອອກມາໂຈມຕີເນາະພີ່ນ້ອງ. ເຮົາບໍ່ໄດ້ເລຍແຂ້ງເລຍຂາເນາະ, ໃຫ້ເຮົາມາເຮັດໜ້າທີ່ຂອງເຮົາຢູ່ໃນປະເທດໄທ, ຂາຍແຮງແລກເງິນເນາະ. ແລ້ວກໍວ່າເລຍເກີນໄປວ່າຊັ້ນ, ເລຍປະເທດໄທຈົນເຂົາຂະຍັກຂະແຍວ່າຊັ້ນເນາະ, ເລຍຄົນໄທ. ອັນນີ້ກໍຢາກໃຫ້ນ້ອງສາວເພິ່ນມາຕອບເນາະວ່າ ເປັນຈັ່ງໃດວະ ການທີ່ເຂົາເວົ້າແບບນີ້ວ່າເຮົານີ້ອວຍປະເທດໄທ ຍ້ອງປະເທດໄທເກີນໄປ ຈົນຄົນໄທນີ້ຂະຍັກຂະແຍແບບນີ້ນະ. ຢາກຝາກຄລິບນີ້ເຖິງກັບຄົນທີ່ເວົ້າຈັ່ງຊີ້ນະ. ສະບາຍດີ. ຄົນທີ່ເວົ້າວ່າເລຍແຂ້ງເລຍຂາ, ເຮົາກໍບໍ່ໄດ້ເລຍແຂ້ງເລຍຂາເດ້ລະ. ເຮົາມາເຮັດງານແລກເງິນເນາະ, ເພິ່ນກໍເອົາເງິນມາໃຫ້ເຮົາ, ເຮົາກໍເອົາເຫື່ອໄປແລກເງິນ. ເລຍຕົງໃດ? ຄົນທີ່ເວົ້ານັ້ນແຫຼະ ສົງໄສລາວຢາກເລຍ ແຕ່ລາວເລຍບໍ່ໄດ້. ລາວກໍເລີຍວ່າ ສ່ວນມາກຄົນທີ່ເວົ້ານະ ຄືເຂົາບໍ່ເຄີຍມາຢູ່ປະເທດໄທ ເຂົາກໍເລີຍເວົ້າ ເນາະ. ຄືຈັ່ງເຂົາບອກວ່າຂີ້ຂ້າ ເຂົາບໍ່ໄດ້ມາເຮັດງານຢູ່ໃນປະເທດໄທ ເຂົາກໍເລີຍເວົ້າວ່າຂີ້ຂ້າ. ນີ້ແຫຼະຄືວ່າ ພີ່ໆຄົນໄທ ຫຼືວ່າ FC ຄົນໄທເນາະ ພີ່ນ້ອງຄົນໄທທຸກຄົນນີ້ ຄອມເມັນມາຫຼາຍເລີຍວ່າ ແອດມິນວ່າຊັ້ນ ບໍ່ຄວນຊິເວົ້າຄຳວ່າຂີ້ຂ້າເນາະ. ຄົນໄທເພິ່ນບໍ່ເຄີຍເວົ້າວ່າຂີ້ຂ້າເດ້. ແມ່ນ ເພິ່ນຄິດວ່າບ້ານພີ່ເມືອງນ້ອງ. ແມ່ນເນາະ ບ້ານພີ່ເມືອງນ້ອງ. ຄຳວ່າຂີ້ຂ້າບໍ່ມີເນາະພີ່ນ້ອງເນາະ, ແລ້ວກໍທາດນີ້ບໍ່ມີເນາະ. ຄົນໄທບໍ່ເຄີຍເວົ້າໃຫ້ແຮງງານແຕ່ລະສັນຊາດເນາະ ບໍ່ເຄີຍເວົ້າເນາະວ່າ ນອກຈາກວ່າທີ່ວ່າແຮງງານຄົນນັ້ນທີ່ຊອບດູຖູກເຂົາ ແມ່ນ ດູຖູກຄົນໄທ ແມ່ນ ເຂົາເຖິງຈະອອກມາເວົ້າ ອອກມາວ່າເນາະ. ເຂົາເວົ້າກໍຖືກຄວາມເຂົາເນາະ. ຄືເຮົາມາອາໄສຢູ່ໃນປະເທດໄທນີ້ ເຮົາມາເຮັດໜ້າທີ່ຂອງເຮົາ ຫາເງິນຫາຄຳໄດ້ແລ້ວ ສົ່ງໃຫ້ທາງບ້ານ ສົ່ງໃຫ້ທາງບ້ານເນາະ, ທາງບ້ານກິນດີຢູ່ດີເນາະ, ພະຢູ່ໃນບ້ານເນາະ. ສ່ວນເຮົາກະປະມານນີ້ເນາະພີ່ນ້ອງນີ້ເນາະ, ບ່າວສົມໝາຍຊິໃຫ້ເບິ່ງເດີພີ່ນ້ອງ, ບໍ່ແມ່ນມາອວດເດີນີ້ເນາະ. ອັນນີ້ເດືອນໜຶ່ງກິນເທື່ອໜຶ່ງເນາະ. ແມ່ນ ເດືອນໜຶ່ງກິນເທື່ອໜຶ່ງເນາະ, ເດືອນລະເທື່ອເນາະ. ກໍຈະມີຫອຍແຄງ ແລ້ວກໍກຸ້ງແຊ່ນ້ຳປາເນາະພີ່ນ້ອງ, ຂະໜົມຈີນ ແລ້ວກໍຜັກເນາະ. ມື້ນີ້ກໍນ້ອງສາວເພິ່ນຈັດໃຫ້ເນາະພີ່ນ້ອງ, ວ່າບ່າວສົມໝາຍເຮັດງານເມື່ອຍວ່າຊັ້ນເນາະ, ພາພີ່ນ້ອງມາກິນເຂົ້າກິນນ້ຳນຳກັນແຊບໆ ພີ່ນ້ອງເອີຍເນາະ. ຜູ້ໃດມັກກະຝາກກົດໄລກົດແຊເນາະພີ່ນ້ອງເນາະ. ກະບໍ່ມີຫຍັງຫຼາຍເນາະ, ກະເອົາມາກິນໃຫ້ເບິ່ງເນາະ, ມາກິນ ຢາກພາພີ່ນ້ອງມາກິນເຂົ້ານຳກັນເນາະພີ່ນ້ອງເນາະ. ຜູ້ໃດຢູ່ໃກ້ໆ ຜູ້ໃດຢູ່ໃກ້ໆເນາະພີ່ນ້ອງເນາະ, ຢູ່ໃກ້ໆບ່າວສົມໝາຍ ຫຼືວ່າຢາກມາຫຼິ້ນ ຢາກມາທ່ຽວຫາບ່າວສົມໝາຍກໍມາໄດ້ເນາະພີ່ນ້ອງເນາະ. ບ່າວສົມໝາຍຍິນດີຕ້ອນຮັບເນາະ, ບໍ່ວ່າພີ່ນ້ອງຄົນໄທ ຫຼືວ່າຄົນໃສກໍແລ້ວແຕ່ເນາະ, ຄັນແນວມາດີເຮົາກໍຕ້ອນຮັບດີເນາະ, ຄັນມາບໍ່ດີເຮົາກໍບໍ່ຢາກຕ້ອນຮັບປານໃດເນາະພີ່ນ້ອງເນາະ. ຮັກແພງ ນີ້ແຫຼະພີ່ນ້ອງ, ເພິ່ນວ່າໄທລາວພີ່ນ້ອງກັນເນາະ, ເຮົາກໍມາອາໄສຢູ່ໃນແຜ່ນດິນເພິ່ນ ມາອາໄສຢູ່ໃນປະເທດເພິ່ນ, ເຮົາກໍຂອບມຸກຂອບຄຸນປະເທດໄທເນາະ ທີ່ໃຫ້ໂອກາດ ແລະ ທີ່ໃຫ້ຊີວິດດີໆກັບແຮງງານລາວເຮົາເນາະ. ກໍບໍ່ຮູ້ວ່າຊິຂອບຄຸນຈັ່ງໃດເນາະ, ຢາກຂອບຄຸນຫຍັງກັບປະເທດໄທ ເພິ່ນໃຫ້ຫຍັງແດ່? ຂອບຄຸນປະເທດໄທທີ່ເຮັດໃຫ້ຊີວິດປ່ຽນຫຼາຍໆຢ່າງ. ຂອບຄຸນເຈົ້ານາຍ ແລ້ວກໍຖາມວ່າປະເທດໄທດີບໍ່? ພອນກໍຍອມຮັບວ່າດີເນາະ, ເຮັດໃຫ້ມີຢູ່ມີກິນຈົນຮອດປັດຈຸບັນນີ້. ປັດຈຸບັນນີ້ກໍມີເງິນສົ່ງເງິນໃຫ້ລູກ ສົ່ງເງິນໃຫ້ລູກເດືອນລະ 10,000 ສະເພາະຄ່ານົມລູກ ຄ່າແພມເພີດລູກ. ຖ້າບໍ່ມີປະເທດໄທ ກໍຄືຊິບໍ່ມີເງິນສົ່ງໃຫ້ລູກເດືອນລະໝື່ນ. ສົ່ງໃຫ້ລູກນີ້ເດືອນລະໝື່ນ. ແມ່ນ. ໂອ້ ເງິນເດືອນ ສະແດງວ່າເງິນເດືອນຈະແພງຕົວະນີ້ຊະ. ກະພໍລ້ຽງຄອບຄົວໄດ້. ໂອ້ ນີ້ຄືສິ່ງທີ່ປະເທດໄທມອບໃຫ້. ແຕ່ກີ້ຂ້ອຍໄດ້ຍິນແຕ່ວ່າປະເທດໄທບ້ານພີ່ເມືອງນ້ອງເດ້ ແຕ່ຊຸມື້ນີ້ບໍ່ໄດ້ແມ່ນເດ້. ເອົ້າ ຄືວ່າ ຊຸມື້ນີ້ປະເທດໄທ ເປັນຜູ້ຍິງກໍມາເອົາຜົວຄົນໄທ ຄົນໄທກໍໄປເອົາເມຍຄົນລາວ ບ້ານຜົວເມຍ. ອໍ ບໍ່ແມ່ນບ້ານພີ່ເມືອງນ້ອງ. ບ້ານຜົວເມຍ. ແມ່ນ. ໂອ້ ເນາະ ພີ່ນ້ອງເນາະ. ພີ່ນ້ອງຄິດເຫັນກັນຈັ່ງໃດເນາະ ກັບຄລິບໆນີ້ເນາະ ພີ່ນ້ອງ? ປະເທດໄທກັບປະເທດລາວ ບໍ່ແມ່ນບ້ານພີ່ເມືອງນ້ອງແຕ່ຢ່າງດຽວເດ້ ພີ່ນ້ອງ. ຊຸມື້ນີ້ເພິ່ນປ່ຽນຊື່ແລ້ວ. ບ້ານຜົວເມຍ. ປ່ຽນຊື່ເປັນບ້ານຜົວເມຍແລ້ວເນາະ ພີ່ນ້ອງ. ບາງທີກໍພີ່ນ້ອງຝັ່ງໄທນີ້ເນາະ ພີ່ນ້ອງຝັ່ງໄທໄປເອົາເມຍຢູ່ຝັ່ງລາວເນາະ ກໍເປັນເຂີຍລາວ. ແມ່ນ. ເຂີຍລາວ ສະໃພ້ໄທ. ແມ່ນ. ອໍ ນີ້ເນາະ ແລກປ່ຽນກັນເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄວາມສຳພັນເນາະ ຄວາມສຳພັນທີ່ດີ ມິດທີ່ດີເນາະ ກໍຄືໄທລາວພີ່ນ້ອງກັນເນາະ ພີ່ນ້ອງ. ມາເດີຈ້າ ກິນເຂົ້ານຳກັນ ເນາະ. ເອົາເນາະ ພີ່ນ້ອງ ຄລິບນີ້ກໍບ່າວສົມໝາຍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ ພີ່ນ້ອງ. ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ. ຂອບຄຸນພີ່ໆນ້າໆທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ແລະ ຄອຍອຸດໜູນ ຄອຍຊັບພອດ ກໍວ່າໄດ້ເນາະ ເບິ່ງຄລິບ ເບິ່ງໂຄສະນາໃຫ້ບ່າວສົມໝາຍເນາະ ກໍຈົນໄດ້ຜ່ານ ມີລາຍໄດ້ ກົດເກມ ຈົນມີລາຍໄດ້ເນາະ ພີ່ນ້ອງເນາະ. ກໍຂອບຄຸນພີ່ໆຄົນໄທເນາະ ຢູ່ໃສກໍແລ້ວແຕ່ເນາະ ທຸກຄົນເນາະ ຫຼືວ່າຢູ່ໄທ ຢູ່ລາວ ຢູ່ຕ່າງປະເທດ ຢູ່ໃສກໍແລ້ວແຕ່ເນາະ ຂອບຄຸນທີ່ໃຫ້ໂອກາດຂອງບ່າວສົມໝາຍເນາະ ພີ່ນ້ອງເນາະ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ. ສະຫວັດດີຄ່ະ.